ສະບາຍດີ ມື້ນີ້ເຮົາຈະມາໃຫ້ເບິ່ງສວນເຮົາພາບລວມເນາະ ພາບລວມທີ່ວ່າສວນເຮົາ ເຮົາເຮັດສວນເນາະ ມັນຈະເປັນໂຊນ ເປັນໂຊນ ເປັນໂຊນໄປເນາະ. ນີ້ຈະເປັນຜັກບົວ ຜັກບົວເຮົາຈະເນັ້ນປູກຫຼາຍກວ່າໝູ່ເນາະ ແລ້ວຈະມີຕົ້ນໝາກເຜັດເດ້ ຕົ້ນໝາກເຜັດນີ້ ຕົ້ນໝາກເຜັດທີ່ວ່າເຮົາປູກໃນບ່ອນທີ່ມັນວ່າງ ແລ້ວກະມີໂຕເຮົາປູກໃໝ່ ເຮົາຈະໃຊ້ລະບົບນ້ຳແດ່ ແລ້ວກະເຮົາໃຊ້ທໍ່ຢາງຫົດນຳແດ່ເນາະ ປົນກັນ ຄືເຮົາຈະເຮັດແບບນີ້ເລີຍ ເຮົາຈະອ້ອມປ້ອງແບບນີ້ ເພື່ອສະບາຍໃນການທີ່ວ່າເຮົາຈະເຮັດໃໝ່ເນາະ ເຮົາເຮັດໃໝ່ແລ້ວ ເວລາເຮົາຈະເຮັດນານໃໝ່ແລ້ວມັນສະບາຍ ເຮົາຂຸດໆໆໆ ແລ້ວເຮົາກວາດໄປກວາດມາ ແລ້ວເຮົາກໍປູກຕໍ່ເລີຍ. ນີ້ຈະເປັນໝາກເຜັດທີ່ວ່າເຮົາປູກໃນບ່ອນທີ່ມັນວ່າງເນາະ ງາມໆເດ້ ໝາກເຜັດກໍໄດ້. ນີ້ຈະເປັນໂຊນຜັກບົວອີກເນາະ ຜັກບົວງາມ ງາມແຮງ ເພາະວ່າເຮົາປູກ ເນັ້ນປູກແບບອິນຊີ ເວລາມັນງາມ ງາມແບບທຳມະຊາດ ແລ້ວກໍຄົງຄວາມສົດໄດ້ດົນເນາະ. ນີ້ຈະເປັນໂຊນກວາງຕຸ້ງ ກວາງຕຸ້ງ ກວາງຕຸ້ງ ແລ້ວກໍສະຫຼັດເນາະ ສະຫຼັດກອບ ກວາງຕຸ້ງກໍງາມໆເດ້. ຄືສວນເຮົາຈະເນັ້ນປູກແບບອິນຊີເດີ ເຮົາຈະໃສ່ນ້ຳໝັກ ນ້ຳໝັກນີ້ແມ່ນຫຼາຍແຮງ ເຮົາເຮັດນ້ຳໝັກ ດຽວອັນມີເວລາວ່າງເຮົາຊິເອົາລົງກ່ຽວກັບນ້ຳໝັກທີ່ວ່າເຮົາເຮັດ ແລ້ວກໍໃຊ້ຢູ່ໃນສວນເນາະ. ຖ້າໃຜສົນໃຈ ຫຼືວ່າຢາກຮູ້ກ່ຽວກັບການປູກທີ່ມັນງາມແບບນີ້ ກໍຄອມເມັນຖາມໄດ້ເດີ ຄອມເມັນຖາມມາໄດ້ ດຽວເຮົາຕອບທຸກຄົນເລີຍ. ນີ້ຈະເປັນສວນເຮົາເນາະ ໝາກເຜັດນີ້ຈະມີບ່ອນ ຈະມີເຮືອນຮົ່ມນຳເນາະ ແຕ່ວ່າຮ້າງ ເຮົາບໍ່ທັນເອົາອອກ ແລ້ວເຮົາຊິເຮັດໃໝ່ຢູ່. ຖືວ່າກວ້າງສົມຄວນຢູ່ ເຈົ້າກະເດ ເຮົາປູກໝາກແຕງນຳເນາະ ໝາກແຕງນີ້ແມ່ນເຮົາປູກກິນ ປູກໄວ້ກິນໃນເຮືອນຄົວນະ ເຮົາບໍ່ໄດ້ຂາຍເດີ. ຢ່າເວົ້າແລ້ວກໍບິດປຶບ ແລ້ວກໍກິນປັບໂລດນີ້ນະ. ອຸ້ຍ ແຊບເດ້ ຫວານຈ່ອຍໆ ໝາກແຕງປູກເອງ ເກັບປຸບກິນປັບ ອຸ້ຍ ຫວານແຊບກອບພ້ອມ. ມັນເປັນດົກດີຢູ່ເດ້ລະ ຫຼາຍເຕີບຢູ່. ນີ້ຈະເປັນໝາກກະຈຽບເນາະ ໝາກກະຈຽບເຮົາກໍປູກສຳລັບກິນເອງຄືກັນ ຄືໝາກກະຈຽບນີ້ມັນຈະດີເດີ ມັນຈະດີຕໍ່ສຸຂະພາບເຮົາເນາະ ກ່ຽວກັບກະເພາະອີ່ຫຍັງຕ່າງໆ ມັນຈະໄປ ເວລາກິນເຂົ້າໄປມັນຈະດີນະ ດີຕໍ່ຮ່າງກາຍເຮົາເດີ ດີຕໍ່ສຸຂະພາບນະ. ນີ້ຈະເປັນ ຊ່ວງນີ້ເຮົາຈະເປີດເດ້ ລະບົບນ້ຳເນາະ ເຮົາເປີດສະປຣິງເກີ ໃສ່ສະປຣິງເກີເລີຍ ຫົດເຊົ້າແລງ ຈະເປັນປະມານນີ້. ດຽວອັນເຮົາມີເວລາວ່າງ ເຮົາຊິເຮັດນ້ຳໝັກໃຫ້ເບິ່ງເດີ.